ພິທີເປີດການກໍ່ສ້າງໂຮງງານຜະລິດເຫຍື່ອເຈ້ຍຂອງບໍລິສັດ ຊັນເປເປີ ໂຮນດິງ ລາວ ຈຳກັດ ທີ່ບ້ານມັນຈີ ເມືອງເຊໂປນ ແຂວງສະຫວັນນະເຂດ. ຕອນເຊົ້າວັນທີ 18 ມັງກອນ 2017 ທີ່ຜ່ານມາ, ຢູ່ບ້ານມັນຈີ ເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດພິທີເປີດການກໍ່ສ້າງໂຮງງານຜະລິດເຫຍື່ອເຈ້ຍຂຶ້ນຢ່າງເປັນທາງການ, ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງສະຫວັນນະເຂດ, ທ່ານ ວົງໄຊ ໄຊຍະຈັກ ຮອງເລຂາພັກເມືອງ, ຮອງເຈົ້າເມືອງເມືອງເຊໂປນ ພ້ອມຄະນະ, ມີບັນດາທ່ານຫົວໜ້າຄະນະຫ້ອງວ່າການແຂວງ, ເມືອງ, ຫ້ອງການຕ່າງໆອ້ອມຂ້າງ, ບັນດາບໍລິສັດ, ຫົວໜ້າບໍລິສັດດາວສະຫວັນ ຊັນເປເປີ ໂຮນດິງ ລາວ ຈຳກັດ ພ້ອມພະນັກງານວິຊາການ ແລະ ບ້ານອ້ອມຂ້າງເຂົ້າຮ່ວມຈຳນວນຫຼາຍ. ໃນພິທີ, ທ່ານ ລິວ ເຈີຮົວ ຮອງຜູ້ອຳນວຍການບໍລິສັດ ຊັນເປເປີ ໂຮນດິງ ລາວ ຈຳກັດ ໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດໃນໄລຍະ 8 ປີຜ່ານມາ ທີ່ໄດ້ມາເຮັດທຸລະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເວົ້າລວມເວົ້າສະເພາະແມ່ນຢູ່ເມືອງເຊໂປນ ແຂວງສະຫວັນນະເຂດ, ເລີ່ມແຕ່ປີ 2008 ໃຊ້ງົບປະມານ 200 ລ້ານໂດລາສະຫະລັດ ປູກໄມ້ວິກ ແລະ ກະຖິນນາລົງໃນເນື້ອທີ່ສຳປະທານ, ປັດຈຸບັນໄດ້ມີເນື້ອທີ່ 8,000 ເຮັກຕາ. ໃນນັ້ນໄດ້ປູກໄມ້ວິກ ແລະ ກະຖິນນາລົງສຳເລັດແລ້ວ 4,000 ເຮັກຕາ, ປະຊາຊົນມີສ່ວນຮ່ວມໃນການປູກ 4,000 ເຮັກຕາ, ມີກຳມະກອນທັງໝົດ 300 ຄົນ, ສ້າງອາຄານຫໍພັກພະນັກງານຫ້າຫຼັງ, ແຕ່ລະຫຼັງມີສາມຊັ້ນ, ລວມ 336 ຫ້ອງ, ອາຄານຫ້ອງແລັບສາມຫຼັງ, ສວນກ້າເບ້ຍໄມ້ 1.4 ເຮັກຕາ, ສ້າງເສັ້ນທາງແຕ່ບ້ານມັນຈີເຂົ້າຫາໂຮງງານ, ດຶງຕາຂ່າຍໄຟຟ້າ, ອາຄານຫ້ອງອາຫານໜຶ່ງຫຼັງ, ປັບໜ້າດິນກໍ່ສ້າງໂຮງງານ 152 ເຮັກຕາ, ສຳເລັດ 100 ສ່ວນຮ້ອຍ. ໃນປີ 2017 ຈະລົງທຶນຕື່ມອີກກໍ່ສ້າງໂຮງງານຜະລິດເຫຍື່ອເຈ້ຍ 292 ລ້ານໂດລາສະຫະລັດ, ກວມເນື້ອທີ່ 180 ເຮັກຕາ. ໂຄງການປະກອບດ້ວຍ 20 ກວ່າຂະແໜງການ, ເປັນຕົ້ນຂະແໜງປ້ອນວັດຖຸ, ຂະແໜງຜະລິດເຫຍື່ອເຈ້ຍ, ຂະແໜງຜະລິດຜົນຜະລິດ ແລະ ສ້າງ, ຂະແໜງສານເຄມີ, ຂະແໜງຜະລິດພະລັງງານໄຟຟ້າດ້ວຍສິ່ງເສດເຫຼືອ ແລະ ລະບົບນ້ຳເສຍ, ພາຍໃຕ້ທິດທາງການພັດທະນາແບບຍືນຍົງ. ໂຄງການຈະສ້າງເຂດດິນຊຸ່ມທຽມປະມານ 30 ພັນຕາແມັດ, ເຄື່ອງຈັກ ແລະ ອຸປະກອນຮັບໃຊ້ໃນໂຄງການຈະນຳເຂົ້າຈາກຢູໂຣບ, ສະຫະລັດອາເມລິກາ ແລະ ນຳໃຊ້ເຕັກນິກທີ່ທັນສະໄໝທີ່ສຸດໃນໂລກ. ບໍລິສັດຂ້າພະເຈົ້າເຊື່ອໝັ້ນວ່າ ໂດຍສົມທົບກັບເງື່ອນໄຂຊັບພະຍາກອນທຳມະຊາດທີ່ອຸດົມສົມບູນ ແລະ ປະຕິບັດຕາມແນວທາງທິດທາງພັດທະນາຄື ຮັກສາສິ່ງແວດລ້ອມ, ປະດິດສ້າງ, ນຳໃຊ້ເຕັກໂນໂລຢີໃໝ່, ໂຄງການຜະລິດເຫຍື່ອເຈ້ຍ 300,000 ໂຕນຕໍ່ປີ ຂອງບໍລິສັດ ຊັນເປເປີ ໂຮນດິງ ລາວ ຈຳກັດ ຈະບຸກເບີກເສັ້ນທາງໃໝ່ ແລະ ການພັດທະນາຜະລິດເຫຍື່ອເຈ້ຍໃນ ສປປ ລາວ. ການກໍ່ສ້າງໂຮງງານດັ່ງກ່າວແມ່ນເລີ່ມແຕ່ເດືອນມັງກອນ 2017 ຫາເດືອນເມສາ 2018, ກຳນົດ 15 ເດືອນສຳເລັດ 100 ສ່ວນຮ້ອຍ. ແຜນໃນຕໍ່ໜ້າແມ່ນຕ້ອງການພະນັກງານວິຊາການ ແລະ ກຳມະກອນປະມານ 10 ພັນກວ່າຄົນ. ສຸດທ້າຍ, ທ່ານເຈົ້າແຂວງແຂວງສະຫວັນນະເຂດກໍໄດ້ໃຫ້ກຽດຂຶ້ນໂອ້ລົມຕໍ່ພິທີດັ່ງກ່າວ, ຊຶ່ງກ່ອນອື່ນທ່ານໄດ້ຍ້ອງຍໍ ແລະ ຊົມເຊີຍຕໍ່ຜົນງານທີ່ຍາດມາໄດ້ຕະຫຼອດໄລຍະ 8 ປີຜ່ານມາ ແລະ ຮຽກຮ້ອງມາຍັງບໍລິສັດເອົາໃຈໃສ່ປະຕິບັດຕາມບົດບັນທຶກສັນຍາ, ກົດລະບຽບຕ່າງໆ ທີ່ໄດ້ເຊັນຮ່ວມກັນ, ນັບຖືຂະໜົບທຳນຽມຮີດຄອງປະເພນີ ສປປ ລາວ ເປັນຢ່າງດີ, ສືບຕໍ່ນຳໃຊ້ທັດສະນະທີ່ຖືກຕ້ອງ, ບໍລິຫານທີ່ເໝາະສົມ ແລະ ທັນສະໄໝ ໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກລັດວາງອອກ, ຊຸກຍູ້ ແລະ ສົ່ງເສີມໃຫ້ປະຊາຊົນມີວຽກເຮັດງານທຳ. ຈາກນັ້ນກໍໄດ້ກ່າວເປີດພິທີການກໍ່ສ້າງໂຮງງານດັ່ງກ່າວຢ່າງເປັນທາງການ.